ກ່ອນທີ່ຈະໄປຮັບຊົມ ແລະ ຮັບຟັງ, ສາວອນຂໍຄວາມເມດຕາກະລຸນາກົດຕິດຕາມຊ່ອງນ້ອຍໆນີ້ແດ່ເດີ ສາວອນ Channel 2. ສາວອນມີສອງຊ່ອງເດີ ສາວອນ Channel ແລະ ກໍສາວອນ Channel 2 ຝາກກົດຕິດຕາມໃຫ້ສາວອນແດ່ເດີ ເພື່ອຈະບໍ່ໄດ້ພາດຄລິບທາງລາວ ແລະ ກໍຄລິບທາງປະເທດໄທນຳ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍສາມາດກົດປຸ່ມ Super Thanks ໄດ້ເລີຍ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. Hello ສະບາຍດີ ສະຫວັດດີຄ່ະ. ພົບກັບນ້ອງອານາ ແລະ ສາວອນ. ໂດຍເນາະ ມື້ນີ້ສາວອນກັບນ້ອງອານາຈະພາທຸກຄົນມາເບິ່ງສວນສະໜຸກເນາະ ຢູ່ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ ຫຼືວ່າ ສປປ ລາວ ນັ້ນເອງເນາະທຸກຄົນ. ຕົວນີ້ເພິ່ນເປີດໃໝ່ເນາະ ແລ້ວກໍເຮົາຈະມາທົດລອງເບິ່ງ ເຮົາຈະພາມາເບິ່ງເນາະ ມາຣີວິວໃຫ້ເບິ່ງວ່າຈະເປັນແນວໃດເນາະ. ນີ້ເນາະທຸກຄົນ ມື້ນີ້ເປັນວັນທີ 1 ເນາະ ປີໃໝ່ທຸກຄົນເນາະ ຄົນກໍຈະພາກັນຫຼັ່ງໄຫຼເຂົ້າມາຢູ່ເນາະທຸກຄົນ. ດຽວເຮົາຈະຕ້ອງໄດ້ໄປຊື້ຕົ໋ວ ຫຼືວ່າຊື້ປີ້ກ່ອນເດີ ເພື່ອເຂົ້າໄປເນາະທຸກຄົນ ແລ້ວຈຶ່ງຈະມີສິດຫຼິ້ນຢູ່ທາງໃນ. ດຽວສາວອນກັບນ້ອງອານາຈະພາໄປຣີວິວໃຫ້ເບິ່ງເນາະ ວ່າຈະມີຫຍັງແດ່ຢູ່ພາຍໃນເນາະ. ນຳສາວອນກັບນ້ອງອານາມາເລີຍເນາະ ໄປກັນເລີຍ Let's go! ແລະນີ້ກໍເປັນໂຊນທາງດ້ານນອກເນາະທຸກຄົນ. ຕອນທີ່ສາວອນມາຮອດນີ້ແມ່ນປະມານ 2 ໂມງເນາະ ຫຼືວ່າບ່າຍ 2 ນັ້ນເອງ. ນີ້ເນາະທຸກຄົນ ບັນຍາກາດກໍຈະເປັນປະມານນີ້ເນາະ ບຶງທາດຫຼວງສວນສະໜຸກເນາະທຸກຄົນ. ແລະນີ້ຄືເປັນໂຊນທີ່ວ່າປະຊາຊົນຕໍ່ແຖວກັນໄປຊື້ປີ້ ຫຼືວ່າຊື້ຕົ໋ວນັ້ນເອງເນາະ. ນີ້ ອັນນີ້ທາງເຂົ້າເນາະ ເປັນສາຍລຸງເຂົ້າໄປເລີຍ ສີສັນແບບສວຍງາມເນາະທຸກຄົນ. ນີ້ເລີຍ ເພິ່ນກໍຈະກວດປີ້ຢູ່ບ່ອນນີ້ເນາະທຸກຄົນ ຈະມີພະນັກງານກວດປີ້ເນາະ. ນີ້ກໍເປັນບັນຍາກາດທາງດ້ານນອກທຸກຄົນ. ທາງດ້ານນອກນີ້ກໍຈະມີແບບບ່ອນໂຊນກິນເຂົ້າກິນອາຫານເນາະ ຂາຍເຄື່ອງທຸກຄົນ ໃຜຢາກກິນເຂົ້າກໍມາກິນຢູ່ນີ້ໄດ້ເນາະ. ແລ້ວກໍເປັນເດີ່ນຈອດລົດ ຖືວ່າກວ້າງເລີຍ ແຕ່ເສຍທີ່ມັນຮ້ອນເນາະທຸກຄົນ ບໍ່ມີຮົ່ມເລີຍເນາະ ຖ້າມີຮົ່ມກໍຈະດີຫຼາຍເນາະ. ປະ ເຮົາກໍຈະມາຊື້ປີ້ກັນເນາະ. ສຳລັບປີ້ແມ່ນຄົນລະ 120,000 ກີບ ຫຼືວ່າປະມານ 180 ບາດເນາະ. ສຳລັບສາວອນວ່າແພງເນາະ ເພາະວ່າເວລາເຂົ້າໄປໃນສວນສະໜຸກເນາະ ຈະບໍ່ໄດ້ຫຼິ້ນຄົບທຸກຢ່າງທຸກຄົນ ເພິ່ນຈະເກັບຄ່າບໍລິການເພີ່ມອີກ ສະເພາະສວນທີ່ໃຊ້ເຄື່ອງໄຟຟ້າເນາະ ກໍຈະເກັບລາຄາເລີ່ມຕົ້ນປະມານ 30,000 ກີບເນາະທຸກຄົນ. ແລະ ຄົນທີ່ເຂົ້າໄປຈະຫຼິ້ນເຄື່ອງຫຼິ້ນຫຼືບໍ່ຫຼິ້ນ ກໍຕ້ອງໄດ້ເສຍຄົນລະ 120,000 ເນາະທຸກຄົນ. ຍົກເວັ້ນເດັກນ້ອຍທີ່ສູງບໍ່ເກີນ 1 ແມັດ ແມ່ນເຂົ້າຟຣີທຸກຄົນ. ສຳລັບສາວອນ ແລະ ນ້ອງອານາເນາະ ຖືວ່າລວມກັນກໍຕົກຢູ່ 240,000 ກີບ ຫຼືວ່າປະມານ 360 ບາດນັ້ນເອງເນາະທຸກຄົນ. ສວນສະໜຸກແຫ່ງນີ້ເນາະ ເພິ່ນຫາກໍເປີດເນາະ ວັນທີ 15 ເດືອນ 12 2024 ແລະ ມື້ທີ່ສາວອນມານີ້ຄືວັນທີ 1 ເດືອນ 1 2025 ເດີທຸກຄົນ. ສາມາດມາຫຼິ້ນໄດ້ເນາະ ເປີດທຸກມື້ເນາະ ຕັ້ງແຕ່ 10 ໂມງເຊົ້າຫາ 10 ໂມງແລງເລີຍ. ເຂົ້າມາທາງດ້ານໃນເນາະ ບັນຍາກາດກໍຈະເປັນປະມານນີ້ເນາະ. ສຳລັບເຄື່ອງຫຼິ້ນເນາະ ສາວອນຄິດວ່າຍັງບໍ່ຫຼາຍເທົ່າທີ່ຄວນເນາະທຸກຄົນ ແຕ່ກະຖືວ່າໂອເຄຢູ່ເນາະ ສະຖານທີ່ແບບກວ້າງຂວາງເນາະ ສະຫວັດສະເຫວີຍ. ເຂົ້າມາໃນນີ້ເນາະ ກະເປັນຕົວຂອງຕົວເອງເນາະທຸກຄົນ ກະໄດ້ແບບຣີແລັກເນາະທຸກຄົນ ຢາກຫຼິ້ນຫຍັງກະຫຼິ້ນເນາະ ປະມານນີ້. ບັນຍາກາດ ແລະ ສະຖານທີ່ແບບນີ້ເນາະ ເດັກໆແບບມັກຖືກໃຈແຮງເນາະທຸກຄົນ. ສຳລັບນ້ອງອານາເນາະ ກໍຖືວ່າຕື່ນເຕັ້ນ ແລະ ກໍຖືກໃຈເພິ່ນຫຼາຍເນາະ ເພິ່ນກໍແລ່ນຫຼິ້ນຕາມພາສາເນາະທຸກຄົນ. ບາງບ່ອນເພິ່ນກໍຈະຊວນແມ່ໄປຫຼິ້ນນຳເນາະ ແລະ ສາວອນກໍແບບວ່າຕື່ນເຕັ້ນ ເພາະວ່າສາວອນເກີດມາກໍບໍ່ເຄີຍແບບຫຼິ້ນສວນສະໜຸກແບບນີ້ທຸກຄົນ ຕັ້ງແຕ່ນ້ອຍມາບໍ່ເຄີຍຫຼິ້ນ ເພາະຕອນສາວອນຍັງນ້ອຍເນາະ ບໍ່ໄດ້ມີສວນສະໜຸກແບບນີ້ ແລ້ວກໍບໍ່ມີເຄື່ອງຫຼິ້ນແບບນີ້ ກໍເລີຍບໍ່ເຄີຍໄດ້ຫຼິ້ນເນາະ ຈົນໃຫຍ່ມາກໍບໍ່ໄດ້ຫຼິ້ນເລີຍເນາະ. ແລ້ວກໍມາມື້ນີ້ເຮົາກໍຈະມາກະໂດດໂລດເຕັ້ນກັນທຸກຄົນເນາະ ມາເບິ່ງກັນເລີຍວ່າສາວອນຈະແບບໂດດຫຼິ້ນ ເປັນແນວໃດເນາະທຸກຄົນ. ແລະນີ້ກໍເປັນຈຸດທີ່ວ່າສາວວອນຈະລອງໄປໂດດເນາະທຸກຄົນ ເພາະວ່າຢາກໂດດ ຢາກລອງໂດດເນາະ ບໍ່ເຄີຍໂດດຈັກເທື່ອ ກໍຈະເປັນປະມານນີ້ເນາະ ສະພາບເນາະ ກໍມ່ວນຊື່ນກັນໄປ ຫຼິ້ນກັບລູກສາວເນາະທຸກຄົນ ນີ້ເລີຍ. ແລະສາວວອນກໍໄດ້ໄປ ເພິ່ນຮ້ອງຫຍັງກໍບໍ່ແນ່ໃຈເນາະ ໄປຂີ່ໂຕນີ້ເນາະທຸກຄົນ. ມີສາວວອນລົງມາແລ້ວເນາະ ກະເປັນປະສົບການໃໝ່ໆເນາະ ເພາະວ່າສາວວອນຍັງນ້ອຍກໍບໍ່ເຄີຍໄດ້ຫຼິ້ນສວນສະໜຸກແບບນີ້ຈັກເທື່ອເນາະທຸກຄົນ. ນີ້ເລີຍ ກໍຂີ່ລອບໜຶ່ງເນາະ ຂີ່ພໍໃຫ້ຮູ້ວ່າມັນເປັນບັນຍາກາດແບບໃດ ອີ່ຫຍັງປະມານນີ້ເນາະທຸກຄົນ. ກໍຖືວ່າເປີດປະສົບການໃໝ່ໆເນາະ. ແລະນີ້ກໍຄືສາວວອນກັບນ້ອງອັນນາເນາະ ແບບເນື່ອງຈາກເຮົາມາກັນສອງຄົນເນາະ ກໍຈະບໍ່ມີໃຜຫຼິ້ນນຳ ເຮົາກໍຈະຫຼິ້ນນຳກັນສອງຄົນແບບນີ້ເນາະທຸກຄົນ. ນີ້ເລີຍ ສາວວອນຄິດວ່າມັນຈະຫຼິ້ນແບບຍາກຕອນແລກເນາະ ແຕ່ທີ່ຈິງເວລາເຮົາໄປນັ່ງແລ້ວມັນ ອຸ້ຍ ມັນຫຼິ້ນຄັກໃດ໋ທຸກຄົນເນາະ. ໂຕນີ້ແບບຖືວ່າຫຼິ້ນເອົາດົນເນາະ. ນີ້ເລີຍ ຂີ່ແບບກັບນ້ອງອັນນາສອງຄົນ ສອງແມ່ລູກເນາະທຸກຄົນ ຕາມພາສາ. ຕອນແລກວ່າຈະນັ່ງລົດໄຟເນາະ ແຕ່ນ້ອງອັນນາເພິ່ນບໍ່ຢາກນັ່ງ ກໍເລີຍບໍ່ນັ່ງເນາະ. ທີ່ຈິງນັ່ງລົດໄຟນີ້ໄດ້ເສຍຕ່າງຫາກເດີທຸກຄົນ. ເຄື່ອງຫຼິ້ນທີ່ເປັນໄຟຟ້າເນາະ ກໍຈະໄດ້ເສຍຄ່າຫຼິ້ນເນາະ ເລີ່ມຕົ້ນປະມານ 30,000 ກີບເນາະທຸກຄົນ. ນີ້ກໍຄືເປັນບັນຍາກາດລອບໆເນາະ. ຖືວ່າເດັກນ້ອຍກໍມາຫຼິ້ນຫຼາຍເນາະ ເນື່ອງຈາກມື້ນີ້ເປັນວັນຢຸດເນາະທຸກຄົນ. ພໍ່ແມ່ປະຊາຊົນເນາະ ກໍຈະພາລູກຫຼານຄອບຄົວມາຫຼິ້ນ ມາຜ່ອນຄາຍຢູ່ ນະ ຈຸດນີ້. ທີ່ຈິງຕອນນີ້ຍັງຮ້ອນຢູ່ ກໍຖືວ່າຍັງຄົນບໍ່ຫຼາຍເນາະ. ຄົນຫຼາຍລະແມ່ນຕອນທີ່ສາວວອນອອກໄປແລ້ວ ປະມານ 4 ໂມງ 5 ໂມງເຢັນແບບນີ້ເນາະ ກໍຈະມີຄົນຫຼາຍເນາະ. ຕອນນີ້ກໍຈະມີຢູ່ ເນື່ອງຈາກວ່າສາວວອນຢູ່ໂພນໂຮງເນາະ ຢູ່ໄກ ກໍເລີຍແບບຕ້ອງໄດ້ກັບເອົາໄວເນາະທຸກຄົນ ບໍ່ໄດ້ຫຼິ້ນຕອນທີ່ວ່າມັນອາກາດເຢັນ. ຈຳເປັນຕ້ອງໄດ້ຫຼິ້ນຕອນອາກາດຮ້ອນນີ້ແຫຼະທຸກຄົນ ແຕ່ກໍບໍ່ເປັນຫຍັງ ກໍມີຮົ່ມຢູ່ເນາະ ຮ້ອນເຮົາກໍໄປນັ່ງຢູ່ຮົ່ມເນາະ. ຢ່າສັກຄໍເດີ ແນ່ ຢ່າສັກຄໍ ຢ່າສັກຄໍ. ໄປພຸ້ນ ໄປພຸ້ນ. ແລະນີ້ກໍຄືບັນຍາກາດຂອງພໍ່ແມ່ຜູ້ປົກຄອງທີ່ວ່ານັ່ງຖ້າລູກເນາະ ກໍຈະນັ່ງຖ້າຕາມຮົ່ມແບບນີ້ເນາະ ກໍຖືວ່າມີຫຼາຍຈຸດຢູ່ເນາະທຸກຄົນ. ຢູ່ສວນສະໜຸກແມ່ນມີຄ່າທຳນຽມ ລົດໄຟຂະໜາດນ້ອຍ 30,000 ກີບຕໍ່ຄົນ, ລົດບຳເປີ 30,000 ກີບຕໍ່ຄົນ 10 ນາທີ, ມ້າໝູນ 30,000 ກີບຕໍ່ຄົນ, ຍິງປືນ 30,000 ກີບຕໍ່ຄົນ ມີຈຳນວນ 10 ລູກ ແລະ ແກ້ວສະໄລແມ່ນ 90,000 ກີບຕໍ່ຄົນຕໍ່ຄັ້ງ. ລາຄາສຳລັບລົດໂກຄາດແມ່ນ 60,000 ກີບສຳລັບລົດໜຶ່ງບ່ອນນັ່ງ ແລະ 90,000 ກີບສຳລັບລົດສອງບ່ອນນັ່ງ. ພວກເຮົາມຸ່ງໝັ້ນທີ່ຈະສ້າງສະຖານທີ່ພັກຜ່ອນ ແລະ ແລ່ນໄປມາຢູ່ໃນສະໜາມຫຼິ້ນ, ກະລຸນາເຂົ້າແຖວຢ່າງເປັນລະບຽບ. ສີ່ ໃນຂະນະທີ່ອຸປະກອນກຳລັງໝູນ ແລະ ແລ່ນຢູ່, ເຕືອນລູກຂອງທ່ານໃຫ້ຢືນຢູ່ໃນພື້ນທີ່ປອດໄພ ແລະ ຫ້າມການກະທຳອັນຕະລາຍໃດ. ຫ້າ ກະລຸນາຢ່າເຄື່ອນຍ້າຍ, ຫັນມ້າງຊິ້ນສ່ວນອຸປະກອນ. ອຸປະກອນຜິດປົກກະຕິ, ຄວາມບໍ່ປອດໄພຈະເກີດຂຶ້ນ. ກະລຸນາແຈ້ງພະນັກງານຄວາມປອດໄພທີ່ຢູ່ອ້ອມຂ້າງທ່ານໃຫ້ທັນເວລາເພື່ອແກ້ໄຂ. ຫົກ ຢ່າໃຫ້ລູກຖິ້ມດິນຊາຍໃນສະລອຍນ້ຳ. ເຈັດ ໃນເວລາໄປສວນນ້ຳ, ກະລຸນາປ່ຽນຊຸດລອຍນ້ຳ ແລະ ລ້າງຕີນໃຫ້ສະອາດກ່ອນເຂົ້າ. ຢ່າກິນອາຫານໃນສະລອຍນ້ຳເພື່ອບໍ່ໃຫ້ທຳລາຍຄຸນນະພາບນ້ຳ. ແປດ ກະລຸນາຕໍ່ແຖວໃນເວລາຫຼິ້ນສະໄລສາຍຮຸ່ງ, ຢ່າຢຸດຢູ່ສະໄລ. ກະລຸນາໃຊ້ຊ່ອງທາງທີ່ກຳນົດໄວ້ ແລະ ປະຕິບັດຕາມການຈັດລະບຽບຂອງພະນັກງານ ເພື່ອບໍ່ໃຫ້ເກີດອຸບັດຕິເຫດ. 20 ຊະນິດ ເຊິ່ງສາມາດຫຼິ້ນໄດ້ຕະຫຼອດມື້ໃນມື້ດຽວກັນ. ເມື່ອຈຳເປັນຕ້ອງການຈາກສວນສະໜຸກຊົ່ວຄາວ, ທ່ານສາມາດຖາມພະນັກງານເອົາສາຍແຂນແລ້ວອອກໄປໄດ້. ເມື່ອກັບເຂົ້າສວນສະໜຸກບໍ່ຈຳເປັນຕ້ອງຊື້ອີກ, ທ່ານສາມາດເຂົ້າສວນສະໜຸກຄືນໄດ້ໂດຍຢືນຢັນສາຍແຂນຂອງທ່ານ. ເມື່ອມາຮອດສວນສະໜຸກ ທ່ານສາມາດສົ່ງວິດີໂອເພື່ອ ສາວວອນຂໍອະນຸຍາດຝາກຊ່ອງນ້ອຍໆນີ້ແດ່ເດີ ສາວວອນ Channel 2 ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍສາມາດກົດປຸ່ມ Super Thanks ໄດ້ເລີຍ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ. ບາຍບາຍ.